ອັນນີ້ກະແມ່ນເປັນການເດີນທາງໄປຫຼິ້ນເນາະ ໄປເບິ່ງທຳມະຊາດ. ເສັ້ນທາງນີ້ກະເສັ້ນທາງທີ່ບ້ານທົ່ງຫວາຍ. ຄັກສ່ຳໃດງາມສ່ຳໃດກະເບິ່ງເອົາພີ່ນ້ອງ. ນີ້ເປັນວິດີໂອທີ່ຂ້າພະເຈົ້າໄດ້ຖ່າຍລຳເປີນພູ ແຖວເຫຼືອງໆ ແຖວຂຽວນັ້ນ ແມ່ນເຂົາເອີ້ນວ່າເຮັດກະສິກຳເນາະ ປູກຝັງ. ອັນນີ້ເປັນພາບນິ້ງເນາະ ທີ່ຂ້າພະເຈົ້າຈອດລົດແລ້ວກະຖ່າຍໄວ້ເປັນທີ່ລະນຶກ. ອັນນີ້ຄືວ່າສັນພູເນີນພູ ທາງເທິງອາດຈະເປັນເຂື່ອນໄຟຟ້າເນາະ ເຂື່ອນໄຟຟ້າທົ່ງຫວາຍ ຈາກຄຳໂປຍ. ທຳມະຊາດງາມເນາະພີ່ນ້ອງເນາະ ເບິ່ງແລ້ວ ລວມແລ້ວກະງາມຫັ້ນແຫຼະ. ມາຊົມມາທ່ຽວເດີ ຜູ້ໃດບໍ່ເຄີຍເຫັນເດີ ຢູ່ທ່າແຕງ ເຂົ້າມາທາງ ມສ ດອນຊາ ກະແມ່ນເລີຍໂລດ ທາງເສັ້ນນີ້ແຫຼະ. ອັນນີ້ກະເປັນການຂີ່ລົດເນາະ ຕາມເສັ້ນທາງຫັ້ນແຫຼະ. ເສັ້ນທາງເພິ່ນເຮັດເປັນເສັ້ນທາງຄອນກຣີດ ງາມ ບໍ່ມີລົມ ບໍ່ມີມື່ນເນາະ ມີແຕ່ວ່າລົດຈະຊິແຮງສ່ຳໃດ ລົດຈະຊິບືນໄດ້ສ່ຳໃດ. ໃສ່ເກຍ 2 ເກຍ 3 ຂຶ້ນຕະຫຼອດແລ້ວນີ້ ຂະໜາດຂີ່ຜູ້ດຽວ ສອງຄົນນີ້ມີແຕ່ເລກ 1 ເລີຍ ຈັ່ງຊິໄປລອດ. ບ່ອນຂຶ້ນຄ່ອຍ ບ່ອນລົງຄ່ອຍ ຄ່ອຍກະຄ່ອຍຊັນ ທ່າມກາງທາງອ້ອມຂ້າງແມ່ນເປັນທຳມະຊາດທີ່ງົດງາມ. ຂ້າພະເຈົ້າກະຕັ້ງໃຈມາຂີ່ລົດມາຫຼິ້ນ ມາຫາເບິ່ງທຳມະຊາດໂດຍສະເພາະເລີຍມື້ນີ້. ຂີ່ຈົນສຸດທາງ. ທາງນີ້ເມືອບ້ານຈຸລາກະໄດ້ເນາະ ທາງອາຈານພອນໄຊ ອາຈານພອນສະຫວັດເພິ່ນເມືອທາງນີ້ແຫຼະ ແຕ່ລະເທື່ອ ລັດດີເພິ່ນວ່າ. ຖ້າຊິໄປທາງ ຖ້າຊິອອກຈາກດອນຊາໄປຫາເຊກອງ ທາງນີ້ນີ້ແມ່ນໄກສຸດ. ມັນບໍ່ໄດ້ກ້ອງໜ້າ ຈະໄປເປັນໃດ ບໍ່ໄດ້ ເວລາຖ່າຍວິດີໂອບໍ່ໄດ້ກ້ອງໜ້າ. ມາເລາະມາທ່ຽວ ຈະໄປໃສ່ໂທລະສັບກ່ອນ ໄປໃໝ່ເທື່ອລະມາເດີ. ຄັນວ່າເປີດຫຼັງກະຫຼັງເລີຍ ເປີດໜ້າກະໜ້າເລີຍ ສະຫຼັບບໍ່ໄດ້. ຂອບອົກຂອບໃຈຫຼາຍໆເນາະ ທຸກໆທ່ານ ທຸກໆ FC ທີ່ຮັບຊົມຄລິບຂອງຂ້າພະເຈົ້າເນາະ ກົດໄລກົດແຊມາຫຼາຍໆເນາະ.